ເອົາ ພີ່ນ້ອງ ມາຕໍ່ກ້ອງຫຼັງ ຂໍອະນຸຍາດເດີ ໂທລະສັບຄ້າງ ຄ້າງກໍເລີຍວ່າປິດເຄື່ອງຈັກໜ່ອຍ ມາເປັນກ້ອງຫຼັງເດີ ເມື່ອກີ້ນີ້ໂທລະສັບມາຄ້າງ ຄ້າງກໍເລີຍວ່າມາຖ່າຍກ້ອງຫຼັງ. ພີ່ນ້ອງ ໄປທາງຢາກກິນ ພີ່ນ້ອງ ຕອນນີ້ເຮົາກຳລັງຈະກຽມໄປເອົາຟືນ ນີ້ກຳລັງຈະໄປເດ້ພີ່ນ້ອງ. ຂໍອະນຸຍາດຖ່າຍກ້ອງຫຼັງ ເມື່ອກີ້ນີ້ໂທລະສັບຄ້າງ ແປກວ່າ FC ກໍຍັງມາຖາມວຸ່ນວາຍອີກນະວ່າ ເອົ້າ ເປັນຫຍັງຄືມາຖ່າຍກ້ອງຫຼັງ ໄດ້ກ້ອງໜ້າ ໄດ້ກ້ອງຫຼັງ ໄດ້ກ້ອງໜ້າ ເພາະວ່າໂທລະສັບຄ້າງ ກໍເລີຍວ່າໄດ້ຖ່າຍກ້ອງຫຼັງຈັກໜ່ອຍ. ນີ້ເຮົາຈະໄປ ຍັງຈອດຖ້າໃສ່ນ້ຳມັນລົດໄຖ ພີ່ນ້ອງເອີຍ ຕິດຕາມຕອນຕໍ່ໄປເດີ ພີ່ນ້ອງ. ກຳລັງໄປເດີ ບັດນີ້ໄປສວນໄປນາແລ້ວ ບັນຍາກາດບ້ານຂ້ອຍ. ຂ້ອຍຢູ່ນີ້ເອງ ນ້ອງ ລ່າສຸດໄດ້ຖ່າຍກ້ອງຫຼັງແລ້ວ ຊິໄດ້ມີຄົນຈັບກ້ອງໃຫ້ແລ້ວບັດນີ້ນະ ພີ່ນ້ອງເອີຍ. ເຂົາມາຮຶກ ເຂົາມາຮັກແດ່ ໂອ້ຍ ສູນ ໂທລະສັບກະຕາວ່າເປັນອີ່ຫຍັງ ກໍເປັນເຄື່ອງໃໝ່ແລ້ວ ກໍຍັງມາຄ້າງອີກ ເວລາຖ່າຍວິດີໂອນີ້ກໍໄດ້ເນາະ. ໂອ້ຍ ເຂົາມາຮຶກແດ່ ພີ່ນ້ອງເອີຍ ເຂົາມາລຳບາກ ລຳບາກ ຢາກໄດ້ໃໝ່ໆ ເພິ່ນວ່າບໍ່ມີເງິນຊື້ເນາະ ຖ້າເງິນເດືອນຊ່ອງຢູທູບອອກມາຈັກປານໃດ ຊ່ອງຢູທູບຈັ່ງຜ່ານ ເງິນເດືອນກໍບໍ່ອອກ. ໂອ້ຍ ພີ່ນ້ອງເນາະ ເຂົາມາຮຶກເນາະ ພີ່ນ້ອງເອີຍ ຄົນທີ່ອັດຊ່ອງຢູທູບ ມັນກະຮຶກຄືກັນ ເປັນທຳມະດານະພີ່ນ້ອງ. ເອົາໂທລະສັບຖ່າຍ ຄົນອື່ນແຫຼະເອົາອັນກ້ອງເນາະ ກ້ອງໃສ່ວິດີໂອຖ່າຍເນາະ ໂອ້ຍ ມັນກະບໍ່ຄ້າງ ບໍ່ເປັນຫຍັງແຫຼະ. ເອົາຕົວເອງລະເອົາກ້ອງໂທລະສັບຖ່າຍ ມັນກະເປັນຈັ່ງຊີ້ລະພີ່ນ້ອງ ມັນກະເປັນຄືແປກໆຈັກໜ່ອຍເນາະ ເພາະວ່າເອົາກ້ອງໂທລະສັບຖ່າຍເດ້. ນີ້ກໍເປັນຄົນເອົາຟືນ ຟືນນຳໜ້າບ່າວ ເອົາໄວ້ດັງ ນີ້ກໍບໍ່ແມ່ນຟືນແລ້ວລະກະຍັງບໍ່ພໍໄດ໋ພີ່ນ້ອງ ຟືນແລ້ວລະກະຍັງອັນຂົນດິນອອກເຮືອນອີກ ເພາະວ່າມື້ນີ້ນະ ຊິຂົນດິນອອກເຮືອນໃຫ້ມັນເຕັມທີ່ແລ້ວ ແລ້ວນັ້ນລະ ມາເດືອນ 11 ເດືອນ 12 ມາໃຫ້ມັນທັນກ່ອນ. ໂອ້ຍ ເກືອບຕົກແລ້ວພີ່ນ້ອງ. ແລ່ນລົງໄປເອົາເກີບນະ ເພິ່ນວ່າເກີບຕົກ ເພິ່ນວ່າ ເຫັນບໍ່ ແລ່ນລົງໄປເອົາເກີບນະ ເກີບຕົກ ເກີບຕົກລົງຂີ້ດິນ ຄາປ່ອງອັນນີ້ແຫຼະ ເດ້ໆ ເປັນປ່ອງໃຫຍ່ ເກີບມັນຕົກ. ອາແລ່ນພີ່ນ້ອງ ຈັບໄວ້ພີ່ນ້ອງ ຍັງເອົາລົງບໍ່ໄດ້ກິນພີ່ນ້ອງ ມັນຕົກແບບເລີຍແຫຼະ. ມັນໄປເດີພີ່ນ້ອງ ຈັບກ້ອງເອງນະ ນີ້ນະ. ອໍ ໄຖ່ກວ້າງ ແຕ່ວ່າມັນກະ ນີ້ລະ ມັນຄືຈັບກ້ອງໃຫ້ ມີແລ້ວຈັບກ້ອງເອງແລ້ວ ຈັບກ້ອງເອງຈ້າ. ລຳບາກຍາກຈັກໜ່ອຍເນາະ ເອົາໂທລະສັບຖ່າຍ ຈັກມັນຊິໄດ້ດົນສ່ຳໃດເດີພີ່ນ້ອງ ຖ້າເບິ່ງວ່າມັນອັດຄລິບໄດ້ດົນບໍ່ ເອົາໂທລະສັບຖ່າຍເດີ ບໍ່ໄດ້ ເອີ້ນວ່າຫຍັງວະ ບໍ່ໄດ້ເອົາອັນກ້ອງຖ່າຍ ເອົາໂທລະສັບຖ່າຍ ເບິ່ງສະຫຼຸບຫຍັງອອກເບິດແລ້ວ ວ່າມັນຈະດົນບໍ່ ກ້ອງຖ່າຍ ໂທລະສັບຖ່າຍ. ເອົາລົດເຂົ້າໄປຈຳສວນເລີຍບໍ່? ຕອນນີ້ກຳລັງໄປ ມັນກະຍາວ ຂາດຳອັນນີ້ລະ. ເອົາໄປ ເອົາໄປ. ອັນຂອງແວ່ນ ແວ່ນຂາສັ້ນເພິ່ນກະມົວເບິດແລ້ວ ເຮັດອີ່ຫຍັງ ບາງທີເພິ່ນຖ່າຍກ້ອງດຳ ຊິເບິ່ງແວ່ນນີ້ແຫຼະ ເບິ່ງແວ່ນ ເບິ່ງກ້ອງ ໂອ້ຍ ກໍຈະລຳບາກ. ຈັບ ຄວາມໃຫຍ່ ຕົວແຕກ. ທາງເຂົ້າໄປເນາະ ພີ່ນ້ອງ ກໍຄືແປກທຳມະດານີ້ ພີ່ນ້ອງ. ແປກມັນທຶກຈັກໜ້ອຍ. ທາງເຂົ້າໄປນາມັນເປັນຂີ້ດິນ ແດງຂາວ ຂີ່ລົດໄຖໄປມັນກໍ ເນາະ ວ່າແນວດິນແດງຂາວຕິ ໂອ້ ຂີ່ລົດໄຖ ອ້າຍ Oh my god. ເນາະ ກິນຊິລະ ແຕ່ ເຖິງນາແລ້ວພີ່ນ້ອງ ຍາມວ່າມັນກໍເຖິງນາແລ້ວ ຊິເຂົ້າໄປສວນຕໍ່ ປີນີ້ຈະໄຖໄວ້ວ່າຊິຫວ່ານກ້າພີ່ນ້ອງເອີຍ ໄຖມາບໍ່ໄດ້ຫວ່ານ ຝົນບໍ່ຕົກ ຖ້າລໍໃຫ້ຝົນຕົກຢູ່ ມັນບໍ່ຕົກແມ່ພີ່ນ້ອງເອີຍ ລະບໍ່ຕົກຝົນຈ້າ. ລ່າສຸດຝົນບໍ່ຕົກ ອັນຄືວ່າລົດເຂົ້າເລີຍ ໄປສູ່ໃຜ ໄປສູ່ຫວະ ນັ່ງຖ່າຍ. ແມ່ນເຂົາເອົາແລ້ວ ໄຂ່ດີໆ. ຖອຍລົດ ຄືກະເປົາຟືນຈ້າ. EP ນີ້ຕ້ອງໄດ້ວ່າກະເປົາຟືນ. ໂອ້ ຟືນໃຫຍ່ໆ ເອົາໄປເຂົ້າເຕົາຄືຊິລຸກດີພີ່ນ້ອງ ເອົາໄປເຂົ້າເຕົາໄປເຮັດຖ່ານ ຊິລຸກດີ. ມາຮອດແລ້ວ ບ່ອນທີ່ເຮົາເອົາຟືນພີ່ນ້ອງເອີຍ. ນີ້ພີ່ນ້ອງ ເຮົາທີ່ບ່ອນເຮົາເອົາຟືນເລີຍເດີພີ່ນ້ອງ. ນີ້ແມ່ນໄຮ່ນ້າສາວ ອັນນີ້ແມ່ນໄຮ່ຂອງລຸງ ອັນຕໍ່ໄປແມ່ນໄຮ່ຂອງຂ້ອຍພີ່ນ້ອງ. ເອົາໄປເອົາຢູ່ໄຮ່ຂ້ອຍຫັ້ນລະພີ່ນ້ອງເອີຍ ເອົາຟືນ. ພີ່ນ້ອງ ເອົາໄຮ່ຕົວເອງ. ມາຖອຍລົດກໍເອົາເລີຍ ມີທ່ານັ່ງ ທ່ານັ່ງຢູ່ຫັ້ນ ຈ້າ ຊິວ່າທ່ານັ່ງ ຊິແປະສ່ຳໃດ ມັນໄປຈັບເຊືອກເອງ ຢ້ານວ່າ. ລ່າສຸດພີ່ນ້ອງ ມື້ວານນີ້ແຄ້ນໃຈ. ມື້ນີ້ກະຫຼາຍ ບໍ່ໄດ້ດັງຢູ່ພີ່ນ້ອງ ຫາມັນມາເອົາ ໂອ້ຍ ສາມສີ່ໝອກເລີຍ ມັນເອົາເກັບ ແຕ່ວ່າບໍ່ໄດ້ມາເກັບໃຫ້ ໄດ້ຢູ່ ໄດ້ຢູ່ໝອກປາຍ ໄດ້ ບໍ່ໄດ້ມາເກັບໄດ້ ຄືນກໍໄດ້ພໍໄດ້ດັງຢູ່ພີ່ນ້ອງ. ພາຍຫຼັງໄປສວນຂ້ອຍແບບຄື ພາຍຫຼັງໄປແລ້ວ ມາສວນສັດຈະພີ່ນ້ອງ. ຢູ່ພຸ້ນກໍມີບໍ່ ບອບ? ຫື? ຢູ່ພຸ້ນບໍ່ມີແລ້ວບໍ່? ມີ ຂະແໜດມັນ ມີກ່ອງນີ້ກັບກ່ອງໃນ ຂະແໜດມັນເກັບພຸ້ນ ມັນກໍພຸ້ນ ມີແລ້ວເດ້ນັ້ນກໍມີ ເອົາແລ້ວບໍ່ ເຂົ້າເລີຍ ເຂົ້າເຊີຍເລີຍ ມັນຕົ້ນເຂົາແລ້ວບໍ່? ນີ້ເຂົາຈ້ຳຫັ້ນນີ້ ຈ້ຳເຊີຍ ໂອ້ ເຊີຍຢູ່ພຸ້ນກໍມີ ມີ ຂະແໜດມັນເກັບ ພື້ນທັງໝົດນະ. ໄປຮຽນ. ມີຕິ ບໍ່ມີເດ້ມັນນີ້ນະ. ບໍ່ມີ ເຂົາບໍ່ໄດ້ປູກໃສ່ໃນນີ້ນະ. ປູກໃສ່ທາງລົດ ທາງລົດເຂົາບໍ່ໄດ້ປູກ. ມັນຂຶ້ນເລີຍ. ນີ້ພີ່ນ້ອງ ສວນຂ້ອຍ ເຫັນໄໝ? ເອົາຟືນກ່ອນ. ເອີ ເອົາພີ້ກ່ອນເລີຍ ເອົາແຄ່ນີ້ກ່ອນ. ພີ່ນ້ອງ ໄປເອົາຟືນກ່ອນ. ໃຄແນ່ບໍ່ແດດປານໃດພີ່ນ້ອງເອີຍ ແຕ່ຂ້ອຍມາປູກມັນມື້ວານນີ້ລືມຖ່າຍວິດີໂອໃຫ້ເບິ່ງ ແດດແທ້ແດດວ່າ ແດດແຮງກວ່ານີ້ອີກ. ຈັ່ງຊີ້ແຫຼະພີ່ນ້ອງ ຊີວິດຂອງຄົນບ້ານນອກ ຖ້າບໍ່ຫາ ຖ້າບໍ່ເຮັດ ກະຈະບໍ່ມີອັນໃດກິນ ຖ້າຫາ ຖ້າເຮັດກະທຸກຕົວເອງ ທຸກກໍຕ້ອງໄດ້ອົດທົນ ຕ້ອງໄດ້ສູ້ເນາະພີ່ນ້ອງ ເພາະວ່າເພື່ອເຮົາຢາກໄດ້ເງິນ ເຮົາກໍຕ້ອງສູ້ ຕ້ອງອົດທົນຢູ່ແລ້ວແມ່ນບໍ່ລະ? ເອີ ຕ້ອງສູ້ຢູ່ແລ້ວນະຮະ. ຊິຮ້ອນສ່ຳໃດກໍອົດທົນເອົາພີ່ນ້ອງ ຊີວິດລູກຊາວໄຮ່ຊາວນາ ຫາເຊົ້າກິນຄ່ຳກໍຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ ຟືນກໍບໍ່ໄດ້ໄກດອກ ຟືນກະເກັບທອນໄວ້ລຽບຮ້ອຍແລ້ວລະ ເອີ ເກັບທອນໄວ້ລຽບຮ້ອຍແລ້ວ ມັນກໍບໍ່ໄກ ກໍຢູ່ໄຮ່ຂ້ອຍເອງນີ້ລະ ຢູ່ໄຮ່ ຫຼືວ່າຢູ່ສວນຂ້ອຍເອງນີ້ລະພີ່ນ້ອງ ເກັບກອງໄວ້ແລ້ວ ກໍບໍ່ໄກປານໃດດອກ ຂ້ອຍເກັບກອງໄວ້ກັບແມ່ ວ່າຊິມາເອົາ ກໍມັນບໍ່ມີເວລາຫັ້ນພີ່ນ້ອງ ເອີ. ສວນໝາກຕົ້ນຂ້ອຍກໍອອກແລ້ວພີ່ນ້ອງ ຄວາຍມາກິນ ຄວາຍມາກິນແລ້ວ ບາດນີ້ລະມັນເບິດເລີຍລະ ແລ້ວມັນແຊມໃໝ່ກັບໂຕມັນຕາຍອີກ ມັນແຊມມື້ວານນີ້ພີ່ນ້ອງ ໂຕມັນຕາຍກໍມີ ແລ້ວກໍໂຕມັນຍັງກັບໂຕມັນຕາຍນະພີ່ນ້ອງ. ນີ້ໂຕມັນຄືນນະ ມັນກຳລັງຟື້ນນະພີ່ນ້ອງ ນີ້ໆໆ ນີ້ ມັນກຳລັງຟື້ນນະພີ່ນ້ອງ ເຫັນບໍ່? ນີ້ ກຸດກຸດກຸດຸມ ຄວາຍເຂົ້າມາກິນພີ່ນ້ອງເອີຍ. ມື້ນີ້ແຮ່ງຕາຍຈິດຈ້ອຍເລີຍພີ່ນ້ອງເອີຍ ແຮ່ງຕາຍຫຼາຍ. ຄົນນັ້ນຍັງຄືນແດ່ ຍັງ ມັນຕາຍສ່ວນຫຼາຍນະພີ່ນ້ອງ. ນີ້ ລົງມາແຊມໃໝ່ມື້ວານນີ້ ກໍມັນຕາຍ ກໍເລີຍຖ່າຍວິດີໂອໃຫ້ເບິ່ງພີ່ນ້ອງເອີຍ. ກໍມັນຕາຍມື້ວານນີ້ ໂຕນີ້ເດີຈ້າ ນີ້ ໄປແຊມມື້ວານນີ້ ແລ້ວກະຫຸ່ນກໍບໍ່ໄດ້ຟັນດອກ ເພາະວ່າເອົາໃຫ້ມັນໂປະມັນຕົ້ນກ່ອນ ໃຫ້ມັນຕົ້ນຂຶ້ນພຽງປະມານແອວກ່ອນ ຈັ່ງຟັນຫຸ່ນອອກພີ່ນ້ອງ. ຢ້ານມັນຕົ້ນຕາຍ ຢ້ານມັນຫ່ຽວ ຢ້ານມັນຕາຍ. ໄປ ໄປເອົາຟືນພີ່ນ້ອງເອີຍ ບາດນີ້ນະ ເອົາຟືນຂຶ້ນລົດໄຖນະຈ້າ. ດຽວແປັບໜຶ່ງ ຂໍອະນຸຍາດໄປເບິ່ງຕອນຕໍ່ໄປເດີ. ຈະຕັ້ງກ້ອງໄວ້ເລີຍພີ່ນ້ອງ ມາຂົນຟືນ ຂົນຟືນກ່ອນ ຈະຕັ້ງໄວ້ກ່ອນ. ໂອ້ຍ ປິດເດ້ບັບເອີຍ ປິດເດ້. ກຸບມານີ້ຍາກເຫຼືອເກີນ ເປັນແຫຼະ ຖ່າຍໄປເລື້ອຍໆ ບໍ່ຕ້ອງຕິດກ້ອງກໍໄດ້. ໄປແລ້ວໂຕແປງກ້ອງນີ້ເດີ ເຮີມັນເຊິ່ງກັບເຮົາຍາກ ແປງກັນໃນກ້ອງນີ້ ເຊິ່ງກັບເຮົາຍາກ ເຮັດແຕ່ໄປຫະ. ແປງເຮີເລີຍກ້ອງ ແປງນີ້ ເປັນເຄື່ອງເຮົາຍ່າງໄດ໋. ປິດມັນ. ນີ້ພີ່ນ້ອງ ກຳລັງຈະຂົນຟືນເນາະພີ່ນ້ອງ ຊຶ່ງຄົນຫ້າມບອກຂ້ອຍວ່າ ປິດວິດີໂອ ປິດວິດີໂອ ຂ້ອຍກໍບໍ່ປິດເດີ້ພີ່ນ້ອງ ກວ່າຈະຂົນຟືນແລ້ວກອງໜຶ່ງເດີ້ພີ່ນ້ອງ ຂ້ອຍບໍ່ປິດວິດີໂອແນ່ໆ. ນີ້ຂ້ອຍຂົນຟືນພີ່ນ້ອງ ມືຂ້ອຍເປື້ອນໝົດເລີຍ ເປື້ອນກໍຢ່າມັນເນາະພີ່ນ້ອງ. ຊຶ່ງມີຄົນບອກໃຫ້ຂ້ອຍວ່າປິດກ້ອງວິດີໂອແມ ແຕ່ຂ້ອຍກໍບໍ່ປິດພີ່ນ້ອງ. ຢ່າມັນ ສາຍວິດີໂອໄປໂລດເດີ້ພີ່ນ້ອງ ແຕ່ວ່າບໍ່ຍິນສຽງຂ້ອຍກໍຢ່າ ແຕ່ເຫັນຂ້ອຍເຮັດວຽກ ເຮັດວຽກເດີ້ພີ່ນ້ອງ. ເຮັດ ຍັງບໍ່ເຮັດເດີ້ ຢ່າໄປເຮັດມັນຈົນນະ ທີ່ນີ້ກົກນີ້ມັນຫັກເລີຍ ມັນຊິຍ້າຍໄປເລື້ອຍເລີຍ ຢ່າໄປເຮັດມັນຈົນນະ ກົກນີ້ມັນຫັກເລີຍ ມັນຊິຍ້າຍໄປເລື້ອຍເລີຍ ແຕ່ຢ່າໄປເຮັດມັນຈົນ. ຈົບພຽງສ່ຳນີ້ເດີພີ່ນ້ອງ. ໃຜມັກຄລິບນີ້ຢ່າລືມກົດໄລກົດແຊ ແລະ ກົດຕິດຕາມເປັນກຳລັງໃຈໃຫ້ກັບບອບບີສະຕູດິໂອເດີພີ່ນ້ອງ. ຄລິບນີ້ຂໍລາໄປກ່ອນ ພົບກັນຄລິບໃໝ່ໃນໂອກາດໜ້າ. ບາຍບາຍ.